ກັບເຂົ້າມາສູ່ວິດີໂອການສອນພາສາອັງກິດຂອງອາຈານຈອຍອີກຄັ້ງ. ເຊິ່ງບົດຮຽນໃນມື້ນີ້ ອາຈານຈະມາສອນຄວາມແຕກຕ່າງ ແລະ ກະການນຳໃຊ້ຂອງ subject pronouns ແລະ object pronouns. ເຮົາໄປເຂົ້າບົດຮຽນກັນເລີຍ. ກ່ອນອື່ນເນາະ subject pronouns ອັນນີ້ຈະແປວ່າຄຳແທນນາມທີ່ເປັນປະທານ. ສ່ວນ object pronouns, object pronouns ອັນນີ້ຈະແປວ່າຄຳແທນນາມທີ່ເປັນສ່ວນປະກອບ. ໂອເຄ ແຕ່ກ່ອນອື່ນເນາະ ອາຈານຢາກອະທິບາຍກ່ອນວ່າຄຳແທນນາມແມ່ນຄຳແນວໃດ. ຄຳແທນນາມກໍຄືຄຳທີ່ເຮົາໃຊ້ແທນຊື່ຂອງຄົນ, ສັດ, ວັດຖຸ ແລະ ສິ່ງຂອງ. ຕົວຢ່າງປະໂຫຍກທີ່ວ່າ ທ້າວຈ່ອຍໄປໂຮງຮຽນ, ທ້າວຈ່ອຍກິນເຂົ້າສວຍ, ທ້າວຈ່ອຍຕື່ນນອນຊ້າ, ທ້າວຈ່ອຍເຂົ້ານອນເດິກ. ກໍລະນີນີ້ເຮົາບໍ່ຢາກເວົ້າຊື່ຂອງທ້າວຈ່ອຍຫຼາຍໆເທື່ອ, ເຮົາຈະເອົາຄຳແທນນາມເນາະ ທີ່ແປວ່າລາວ ມາໃຊ້ແທນຊື່ໃຫ້ກັບຈ່ອຍ. ເຮົາຈະໄດ້ປະໂຫຍກປະມານວ່າ ທ້າວຈ່ອຍຕື່ນນອນແຕ່ເຊົ້າ, ລາວກິນເຂົ້າເຊົ້າ ແລະ ລາວໄປໂຮງຮຽນ. ທີນີ້ເຮົາບໍ່ຕ້ອງເວົ້າຊື່ຂອງຈ່ອຍຫຼາຍໆເທື່ອ, ແຕ່ເຮົາຈະໃຊ້ຄຳແທນນາມກໍຄືລາວໄປແທນໃຫ້ກັບຊື່. ອັນນີ້ເປັນພາສາລາວ. ແຕ່ເຮົາມາເບິ່ງຄຳແທນນາມໃນພາສາອັງກິດ. ເຊິ່ງ subject pronouns ໃນພາສາອັງກິດທີ່ອາຈານຈະເອົາມາສອນໃນມື້ນີ້ກໍມີ I ເນາະ he, she, it, we, you ແລະກະ they ເນາະ they. ເຊິ່ງ I ນີ້ຈະແປວ່າຂ້ອຍ, he ນີ້ຈະແປວ່າລາວຜູ້ຊາຍ, she ຈະແປວ່າລາວຜູ້ຍິງ, it ຈະແປວ່າມັນ. ອັນນີ້ຈະໃຊ້ ສ່ວນຫຼາຍຈະໃຊ້ກັບສັດ ຫຼືວ່າສິ່ງຂອງ. We ແປວ່າພວກເຮົາ ຫຼືວ່າພວກຂ້ອຍ. You ແປວ່າເຈົ້າ ຫຼືວ່າພວກເຈົ້າ. They ແປວ່າພວກເຂົາ ຫຼືພວກມັນ. ເຮົາສາມາດໃຊ້ກັບຄົນ ຫຼືວ່າສັດສິ່ງຂອງກໍໄດ້ເນາະ ສຳລັບຄຳວ່າ they. ບັດນີ້ມາເບິ່ງ object pronouns ວ່າມີແມ່ນຫຍັງແດ່. ໂອເຄ ທຳອິດຈະມີ me ແລ້ວກະ him, her, it, us, you, they. ໂອເຄ me ແປວ່າຂ້ອຍ, him ແປວ່າລາວຜູ້ຊາຍ, her ແປວ່າລາວຜູ້ຍິງ, it ແປວ່າມັນ, us ແປວ່າພວກເຮົາ ຫຼືວ່າພວກຂ້ອຍ, you ແປວ່າເຈົ້າ ຫຼືວ່າພວກເຈົ້າ, them ແປວ່າພວກເຂົາ ຫຼືພວກມັນເນາະ. ໂອເຄ ຄຳແປຈະຄ້າຍຄືກັນ ແຕ່ວ່າພາສາອັງກິດຈະຕ່າງກັນ. ແຕ່ເຮົາສັງເກດວ່າມັນຈະມີສອງຄຳ ກໍຄື it ແລະກະ you ເນາະ. ເຮົາສັງເກດວ່າມັນຈະຄືກັນ it ເນາະ it, it, you, you ເນາະ. ເຫຼືອນັ້ນຈະຕ່າງ ຈາກ I ກາຍເປັນ me, ຈາກ he ກາຍເປັນ him, ຈາກ she ກາຍເປັນ her, ຈາກ it ຄືເກົ່າເນາະ ບໍ່ປ່ຽນ ກໍເປັນ it ຄືເກົ່າ, ຈາກ we ກາຍເປັນ us, ຈາກ you ກາຍເປັນ ອັນນີ້ຄືເກົ່າເນາະ ກາຍເປັນ you ຄືເກົ່າ ແລ້ວກະຈາກ they ກາຍເປັນ them. ບັດນີ້ເຮົາຈະມາເບິ່ງວ່າ subject pronouns ແລະກະ object pronouns ໃຊ້ຕ່າງກັນແນວໃດ. ເຮົາໃຊ້ subject pronouns ໄວ້ທາງໜ້າຂອງປະໂຫຍກ ຫຼືວ່າທາງໜ້າຂອງຄຳກິລິຍາ ກໍຄື verbs. ສ່ວນ object pronouns ເຮົາໃຊ້ object pronouns ໄວ້ທາງຫຼັງຂອງປະໂຫຍກ ຫຼື ຫຼັງຄຳກິລິຍາ verbs. ບັດນີ້ເຮົາມາເບິ່ງປະໂຫຍກຕົວຢ່າງ. ຫ້ອງຊ້າຍມືທຳອິດເນາະ ຈະເປັນ subject pronouns, ຫ້ອງເຄິ່ງກາງຈະເປັນ verbs ຫຼືວ່າຈະເປັນຄຳກິລິຍາ ແລ້ວກະສຸດທ້າຍຈະເປັນ object pronouns ຈະເປັນຫ້ອງຂອງຄຳແທນນາມທີ່ເປັນຕົວປະກອບ. ຕົວຢ່າງພາສາລາວ ເຮົາຢາກວ່າ ຂ້ອຍຮັກລາວ. ລາວຫັ້ນເປັນຜູ້ຍິງ. ໂອເຄ ຂ້ອຍ ພາສາອັງກິດກໍໃຊ້ຄຳວ່າ I, ຮັກ ເຮົາໃຊ້ຄຳວ່າ love. ລາວຜູ້ຍິງ ເຮົາຊິເອົາ she ຫຼືເອົາ her. ແນ່ນອນເນາະ ອັນນີ້ເປັນຄຳກິລິຍາ ຫຼືວ່າ verb ຄຳທີ່ຈະຢູ່ທາງຫຼັງຂອງກິລິຍາ ຫຼື verb ກໍຕ້ອງເປັນ object pronoun ກໍຄື her ກໍຈະກາຍເປັນ I love her ເນາະ ຈະບໍ່ແມ່ນ I love she ເດັດຂາດ ຕ້ອງເປັນ I love her. ຕໍ່ມາເຮົາຢາກເວົ້າວ່າ ພວກເຂົາເອົາຂອງຂວັນໃຫ້ຂ້ອຍ. ພວກເຂົາພາສາອັງກິດເອົາ they ຫຼື them? ໂອເຄ ຄັນຖ້າມັນຢູ່ໜ້າປະໂຫຍກ ຫຼືວ່າໜ້າຂອງ verb ເຮົາຈະຕ້ອງໃຊ້ they ໂອເຄ ເອົາໃຫ້ພາສາອັງກິດ. ໂອເຄ ອັນນີ້ຈະເປັນ verb ສອງຊ່ອງຂອງ give ເນາະ ອັນນີ້ອ່ານວ່າ gave ແປວ່າເອົາໃຫ້. ຂ້ອຍພາສາອັງກິດ ອັນນີ້ຢູ່ຫຼັງ verb ກໍຕ້ອງໃຊ້ເປັນ me ໂອເຄ They gave me a present. They gave me a present. ພວກເຂົາເອົາຂອງຂວັນໃຫ້ຂ້ອຍ. Present ແປວ່າຂອງຂວັນ. ຕໍ່ໄປ ລາວຜູ້ຊາຍຂອບໃຈພວກເຂົາ. ລາວຜູ້ຊາຍກໍຕ້ອງໃຊ້ he ຂອບໃຈ ເຮົາໃຊ້ຄຳວ່າ thank ແຕ່ອັນນີ້ມັນເປັນອະດີດ ກໍຄືລາວຂອບໃຈໄປແລ້ວ ຈະເຕີມ ed ເປັນ he thanked. ພວກເຂົາກໍຕ້ອງໃຊ້ them ໂອເຄ ເປັນ he thanked them. ຕໍ່ມາເຮົາຢາກເວົ້າວ່າ ພວກເຮົາຕ້ອງການເຈົ້າ. ພວກເຮົາກໍໃຊ້ຄຳວ່າ we ຕ້ອງການ ພາສາອັງກິດ want ເຈົ້າ ໃຊ້ຄຳວ່າ you ໂອເຄ We want you. ໂອເຄ ສຸດທ້າຍເນາະ ລາວໄປກັບພວກເຮົາ. ລາວພາສາອັງກິດ he ໂອເຄ ໄປ ປົກກະຕິໄປແມ່ນເຮົາໃຊ້ຄຳວ່າ go ເນາະ ແຕ່ວ່າອັນນີ້ມັນເປັນອະດີດ ກໍຄືໄປແລ້ວ ເຮົາໃຊ້ຄຳວ່າ went ເປັນສອງຊ່ອງຂອງ go ເປັນ he went with us. He went with us. With ແປວ່າກັບ ຫຼືວ່ານຳເນາະ. He went with us. ພວກເຮົາທີ່ນີ້ກໍຕ້ອງໃຊ້ເປັນ object pronoun ໂຕນີ້ນີ້. ໂອເຄ ເປັນແນວໃດເນາະ ຍາກບໍ່ ການນຳໃຊ້ subject pronouns ແລະ object pronouns? ຖ້າວ່າມີບ່ອນໃດທີ່ຍັງບໍ່ເຂົ້າໃຈ ສາມາດຄອມເມັນຖາມອາຈານໂດຍກົງເລີຍກໍໄດ້ ແລ້ວອາຈານຊິຕອບເພີ່ມ. ໂອເຄ ເຊິ່ງບົດຮຽນໃນມື້ນີ້ກໍໝົດແຕ່ເທົ່ານີ້. ຄັນຖ້າວ່າຢາກໃຫ້ອາຈານສອນກ່ຽວກັບຕົວໃດເປັນພິເສດ ກໍສາມາດຄອມເມັນຢູ່ກ້ອງວິດີໂອໄດ້ເນາະ. ອາຈານຈະພະຍາຍາມເກັບກຳເອົາຫຼາຍໆຄຳເຫັນ ແລ້ວກໍມາສ້າງວິດີໂອໃໝ່ໃຫ້. ໂອເຄ ກໍຖ້າວ່າມັກວິດີໂອນີ້ກໍກົດໄລ ກົດແຊ ແລ້ວກໍຢ່າລືມ subscribe ເນາະ ເພື່ອທີ່ຈະບໍ່ພາດວິດີໂອສອນພາສາອັງກິດຕໍ່ໆໄປຂອງອາຈານ. ໂອເຄ ສຳລັບມື້ນີ້ goodbye.